ເໝືອນຟ້າມີຕາ ເຄຍຊາໄດ້ຮັບຂ່າວດີລ່າສຸດຫຼັງໂຊຟອມດີ ແມ້ຍັງເປັນຕົວສຳຮອງລິເວີພູລ. ເມື່ອວັນທີ 2 ຕຸລາ ກາເຊຕາ ເດລໂລ ສະປອດ ສື່ກິລາຊື່ດັງຂອງອີຕາລີ ລາຍງານລ່າສຸດວ່າ ເຟເດຣິໂກ ເຄຍຊາ ກອງໜ້າຕົວສຳຮອງຂອງລິເວີພູລ ຕຽມໄດ້ຮັບລາງວັນຕອບແທນຄວາມມຸ່ງໝັ້ນຕັ້ງໃຈ ແມ້ຈະຍັງບໍ່ສາມາດຍຶດຕຳແໜ່ງໃນທີມຈ່າຝູງພຣີເມຍລີກອັງກິດໄດ້. ແຫຼ່ງຂ່າວລະບຸວ່າ ເຈນນາໂຣ ກາດຕູໂຊ ກຸນຊືຊາວອີຕາລີ ຕຽມຮຽກຕົວເຟເດຣິໂກ ເຄຍຊາ ກັບໄປຕິດທັບອັດຊູຣີ ຊຸດສູ້ສຶກຟຸດບອນໂລກ 2026 ຮອບຄັດເລືອກໂຊນຢູໂຣບ ກຸ່ມໄອ ສອງນັດໄປເຢືອນເອສໂຕເນຍ 11 ຕຸລາຄົມ ແລະ ເປີດບ້ານຕ້ອນຮັບການມາເຢືອນຂອງອິດສະຣາເອວ ວັນທີ 14 ຕຸລາຄົມນີ້ ເຮັດໃຫ້ເຟເດຣິໂກ ເຄຍຊາ ຈະໄດ້ກັບໄປຕິດທີມຊາດອີຕາລີເປັນຄັ້ງແລກໃນຮອບ 15 ເດືອນ ຫຼັງຈາກຮັບໃຊ້ທີມຊາດຄັ້ງລ່າສຸດໃນສຶກຢູໂຣ 2024 ເມື່ອເດືອນມິຖຸນາຍົນປີດັ່ງກ່າວ ກ່ອນຈະຫຼຸດໂຜທີມຊາດ ນັບຕັ້ງແຕ່ຍ້າຍມາລິເວີພູລເມື່ອລະດູການທີ່ແລ້ວ. ເຟເດຣິໂກ ເຄຍຊາ ມີບັນຫາອາການບາດເຈັບລົບກວນ ແລະ ການປັບຕົວກັບຟຸດບອນອັງກິດ ເຮັດໃຫ້ຫຼຸດຈາກຕຳແໜ່ງຕົວຈິງໃນທີມລິເວີພູລຍຸກອາເນີ ສະລັອດ. ແມ້ລະດູການນີ້ຈະເລີ່ມກັບມາຟິດອີກຄັ້ງ, ແຕ່ກໍເປັນ 11 ຕົວຈິງແຄ່ນັດດຽວໃນລີກຄັບຮອບ 3 ຊະນະເຊົາແທມຕັນ 2 ປະຕູຕໍ່ 1 ຊຶ່ງເປັນເກມດຽວທີ່ໄດ້ຫຼິ້ນຄົບ 90 ນາທີ. ສ່ວນອີກຫ້ານັດໄດ້ລົງຫຼິ້ນເປັນຕົວສຳຮອງໃນພຣີເມຍລີກຊ່ວງທ້າຍເຄິ່ງຫຼັງທັງໝົດ, ຂະນະທີ່ຢູຟາແຊມປຽນລີກກໍຖືກຕັດຊື່ອອກຈາກລົງທະບຽນຮອບລີກເຟສໃນເບື້ອງຕົ້ນ, ແມ້ຕໍ່ມາຈະໄດ້ປ່ຽນຊື່ແທນ ໂຈວານນີ ເລໂອນີ ທີ່ເຈັບຍາວ, ແຕ່ກໍມີບັນຫາຄວາມຟິດຈົນບໍ່ໄດ້ຕິດທີມໄປເຢືອນກາຕາລາສະລາຍ ໃນນັດທີສອງອີກ. ຈັ່ງໃດກໍຕາມເນາະ, ແມ້ມີເວລາໃນສະໜາມຮ່ວມກັນແຄ່ 153 ນາທີຈາກທຸກລາຍການທີ່ໄດ້ລົງຫຼິ້ນໃນລະດູການນີ້, ເຟເດຣິໂກ ເຄຍຊາ ກໍສ້າງຄວາມແຕກຕ່າງໃຫ້ລິເວີພູລໄປບໍ່ໜ້ອຍ, ເຮັດໄປສອງປະຕູກັບອີກສອງແອັດຊິດ, ໂດຍສະເພາະເກມຊ່ວຍຊະນະບອນມັດໃນຊ່ວງທ້າຍເກມ 4 ປະຕູຕໍ່ 2 ແລະ ພາທີມເຂົ້າຮອບທີສີ່ຂອງລີກຄັບອີກດ້ວຍ. ຜົນງານທັງໝົດນີ້ເຮັດໃຫ້ເຟເດຣິໂກ ເຄຍຊາ ເຂົ້າຕາໂຈອານນີ ກາດຕູໂຊ ຈົນຕຽມຮຽກກັບໄປຕິດທີມຊາດອີຕາລີ, ເຊິ່ງເປັນເປົ້າໝາຍສຳຄັນຂອງເຂົາ, ຫຼັງເຄີຍມີຂ່າວວ່າອາດຍ້າຍໜີສຳຮອງລິເວີພູລໃນຊ່ວງເປີດລະດູການ ເພື່ອເພີ່ມໂອກາດມີຊື່ໄປລຸຍຟຸດບອນໂລກ 2026 ຮອບສຸດທ້າຍ. ຂະນະດຽວກັນ, ກາດຕູໂຊ ຍັງຕຽມຮຽກ ເດວຕິນີ ອູໂດກີ ແບັກຊ້າຍສະເປີ ກັບໄປຕິດທີມຊາດອີຕາລີອີກລາຍ ຫຼັງມີບັນຫາແນວຮັບບາດເຈັບຫຼາຍຄົນ, ທັງໂຈວານນີ ເລໂອນີ ຈາກສະໂມສອນລິເວີພູລ, ອາເລສຊານໂດ ບວນຈອໂນ ຈາກສະໂມສອນນາໂປລີ ແລະ ຈອໂຈ ສະກັດວີນີ ຈາກສະໂມສອນອາຕາລັນຕາ. ແລະ ລິເວີພູລຍັງໄດ້ຮັບຂ່າວດີເມື່ອ ອູໂກ ເອກິຕິເກ ມີຊື່ຕິດທີມຊາດຝຣັ່ງເສດລ່າສຸດ, ແມ້ຈະເຈັບຈົນຖືກປ່ຽນຕົວອອກໃນສຶກຢູຟາແຊມປຽນລີກ ນັດບຸກພ້າຍກາຕາລັນສະລາຍ. ລິເວີພູລປະສົບກັບບັນຫາມີນັກເຕະບາດເຈັບໃນເກມແພ້ແຊມປຽນລີກເຕີກ, ໂດຍ ອາລິຊົງ ເບເກີ ນາຍທະວານຊາວບຣາຊີລຽນ ຖືກປ່ຽນຕົວອອກ ແລະ ເປັນອັນຢືນຢັນວ່າເຂົາພາດເກມພຣີເມຍລີກວັນເສົານີ້ບຸກໄປຟັດກັບເຊລຊີຢ່າງແນ່ນອນແລ້ວ. ນອກຈາກນີ້, ເອກິຕິເກ ເປັນສະຕາທີມເຣດແມຊິນອີກລາຍທີ່ຕ້ອງເດີນທາງອອກສະໜາມເຊັ່ນກັນ, ແຕ່ລາຍງານຂ່າວລະບຸວ່າເຂົາມີອາການເປັນຕາຄິວເທົ່ານັ້ນ. ກະທັ່ງລ່າສຸດ ເມື່ອ ດີດີເຢ ເດຊອງ ກຸນຊືທີມຊາດຝຣັ່ງເສດ ປະກາດລາຍຊື່ນັກເຕະຊຸດທຳສຶກຟຸດບອນຮອບຄັດເລືອກ ຕ້ອນຮັບການມາເຢືອນຂອງອາເຊີໄບຈານ ແລະ ບຸກໄປເຢືອນໄອແລນ ວັນທີ 10 ແລະ ວັນທີ 13 ຕຸລາຄົມ ອອກມາແລ້ວ ໂດຍອະດີດສະຕາທີມແຟຣງເຟີດ ມີຊື່ຕິດໂຜຂະໜາດຫົວຫອກອີກຫຼາຍລາຍ ທັງ ອຸດມັນ ເດເບເລ, ເດຊິເລ ດູເອ, ມາກຸນ ຕູຣາມ ແລະ ລອງດາວ ໂກໂລ ມູອານີ ລ້ວນບາດເຈັບ